ສະບາຍດີ, ພົບກັບ ເອັກໄຊກຣາຟິກ ສອນກຣາຟິກອອນລາຍ. ສຳລັບຄລິບນີ້ເຮົາຈະມານຳສະເໜີໃນການໃຊ້ເຄື່ອງມືໂຣເທດ ກໍຄືເຄື່ອງມືໝູນນັ້ນເອງເນາະ. ສຳລັບເຄື່ອງມືໝູນແມ່ນ ຖ້າກໍລະນີທີ່ເຮົາເອົາເມົາສ໌ມາຄລິກໃສ່ວັດຖຸທີ່ເຮົາຕ້ອງການໝູນ ຄືໃນແຈມັນຈະຂຶ້ນເປັນບລັອກສີ່ຫຼ່ຽມ ດ້ານເທິງມັນຈະມີຢູ່ສາມບລັອກ ຄືດ້ານຂ້າງ ທັງສອງຂ້າງ ແລະ ດ້ານກາງ. ສ່ວນທາງກາງມັນກໍຈະມີສອງຂ້າງ ກໍຄືດ້ານຊ້າຍ ແລະ ດ້ານຂວາ. ສ່ວນດ້ານລຸ່ມກໍມີຢູ່ສາມບລັອກຄືກັນເນາະ. ເຊິ່ງວິທີການໝູນ ເວລາເຮົາເອົາເມົາສ໌ມາຕິກໃສ່ວັດຖຸນີ້ ມັນຈະຂຶ້ນເປັນບລັອກສີ່ຫຼ່ຽມແບບນີ້ ແລ້ວເຮົາເອົາເມົາສ໌ມາໃສ່ປະມານນີ້ ມັນຈະຂຶ້ນເປັນລູກສອນທັງສອງດ້ານ ຄືດ້ານຊ້າຍ ແລະ ດ້ານຂວາ. ເມົາສ໌ເຮົາຈະຂຶ້ນເປັນລູກສອນ ຈາກນັ້ນເຮົາກໍສາມາດຄລິກເລື່ອນໝູນໄດ້. ເຊິ່ງອັນນີ້ກໍເປັນວິທີການໝູນຄືກັນ ແຕ່ວ່າ ເພື່ອຄວາມແນ່ໃຈ ຫຼືວ່າໃຊ້ເຄື່ອງມືໝູນແບບມືອາຊີບ ເວລາເຮົາສ້າງກຣາຟິກ ອອກແບບກຣາຟິກອີ່ຫຍັງຕ່າງໆ ມັນຕ້ອງໄດ້ໃຊ້. ເຊິ່ງໃນຄລິບນີ້ເຮົາຈະມານຳສະເໜີໃນວິທີການໝູນປະມານນີ້ ຈະເຫັນວ່າດອກໄມ້ປະມານນີ້. ເຮົາມາເລີ່ມທີ່ຕົ້ນທີ່ເຄື່ອງມືວົງກົມເລີຍ ກໍຄືເຄື່ອງມືເອລິບທູ ຈາກນັ້ນດຶງລາກລົງມາ ບໍ່ຕ້ອງກົດປຸ່ມຫຍັງ ດຶງລາກລົງມາເລີຍ ຈະມີຮູບຮ່າງປະມານນີ້. ອັນນີ້ຄືຮູບຮ່າງຕົ້ນສະບັບ. ຫຼັງຈາກເຮົາໃຊ້ເຄື່ອງມືໂຣເທດແລ້ວ ຮູບພາບທີ່ສົມບູນແບບກໍຄືຈະເປັນປະມານສາມຮູບພາບນີ້. ເຊິ່ງວິທີການເຮັດແນວໃດນັ້ນ ເຮົາໄປຮັບຊົມກັນຕອນນີ້ເລີຍ. ກໍຄືຈະມາໃຊ້ເຄື່ອງມືໂຣເທດ ແລ້ວໃນເຄື່ອງມືໂຣເທດຈະເຫັນວ່າມັນຈະມີວົງກົມສີຂຽວໃນນີ້. ແຕ່ກໍລະນີເຮົາບໍ່ໃຊ້ເຄື່ອງມືໂຣເທດ ມັນກໍຈະບໍ່ມີນະ. ຈະເຫັນວ່າເປັນບລັອກສີ່ຫຼ່ຽມປົກກະຕິທຳມະດາ ເຊິ່ງມັນບົ່ງບອກເຖິງວ່າເປັນຈຸດໃຈກາງ. ເວລາເຮົາເອົາເມົາສ໌ມາຕິກໃສ່ ມັນຈະບອກວ່າເຊັນເຕີ ສີຂຽວ ຕົວໜັງສືສີຂຽວ ເຫັນບໍ່ ວ່າເຊັນເຕີ. ຖ້າເຮົາມາໃສ່ເຄື່ອງມືນີ້ ມັນຈະຂຶ້ນເປັນບລັອກ ຈະຂຶ້ນເປັນວົງກົມສີຂຽວທັບບລັອກສີ່ຫຼ່ຽມເລີຍ. ເຊິ່ງມັນຈະເປັນຈຸດອ້າງອີງວ່າເຮົາຈະເລີ່ມໝູນຈາກໃສ ປະມານນີ້. ຄືຕົວຢ່າງຮູບນີ້ ເຮົາຈະເລີ່ມໝູນຈາກໃຈກາງ ກໍຄືເຮົາຈະເອົາໄວ້ຢູ່ຄົງທີ່ຄືເກົ່າ. ສຳລັບວົງກົມຕົວນີ້ ເຮົາຈະສາມາດຍ້າຍໄດ້ ກໍຄືມັນຈະເປັນໂຕທີ່ອ້າງອີງຫຼັກວ່າໃຫ້ເຮົາໝູນ ວ່າໃຫ້ມັນຄົງທີ່ດ້ານໃດ ຫຍັງປະມານນີ້. ວ່າເຮົາສາມາດຍ້າຍມັນໄດ້ ຈະສັງເກດເຫັນວ່ານີ້ ປະມານນີ້. ຖ້າເຮົາສ້າງໃໝ່ ຖ້າເຮົາເອົາໄວ້ຢູ່ຄົງທີ່ເຄິ່ງກາງຄືເກົ່າ ມັນກໍຈະທຳການໝູນ ມັນກໍຈະທຳການໝູນຢູ່ໃນດ້ານກາງ. ຕິກໃສ່ບາດໜຶ່ງ ຈາກນັ້ນມັນຈະທຳການໝູນຢູ່ໃນດ້ານກາງ ກໍຄືດ້ານກາງມັນຈະເປັນໂຕອີ່ຫຍັງ ເປັນໂຕລຳອຽງ ບໍ່ແມ່ນລຳອຽງ ເປັນຈຸດອ້າງອີງ ເປັນຈຸດອ້າງອີງວ່າມັນຈະໃຫ້ຢູ່ຕົງກາງນີ້ຄົງທີ່ຄືເກົ່າ. ຈາກນັ້ນດ້ານເທິງກັບດ້ານລຸ່ມຈະຕ້ອງເຄື່ອນທີ່. ສຳລັບຈຸດນີ້ເຮົາຈະສາມາດປ່ຽນໄດ້. ມາເບິ່ງວິທີການໝູນ ກໍຄືກົດປຸ່ມອັລເຕີເນດຄ້າງໄວ້ ແລ້ວມາຈ້ຳທີ່ຈຸດໃຈກາງ ແລ້ວມັນຈະຂຶ້ນເປັນໜ້າຕ່າງແບບນີ້ໃຫ້. ຈາກນັ້ນເຮົາໃສ່ຄ່າວັດ ໃສ່ຄ່າໃນການໝູນໃຫ້ມັນ ກໍຄືເຮົາຈະທຳການຕັ້ງຄ່າເອງ. 360 ອົງສາ ໃນ 360 ອົງສານີ້ຈະເປັນຄ່າຄົງທີ່ ຫຼືວ່າຄ່າພື້ນຖານມັນໂດຍຕົງ. ຈະສັງເກດເຫັນວ່າໃນວົງກົມຕົວນີ້ມັນຈະມີເຂັມທິດວ່າ ຖ້າ 360 ອົງສາ ມັນເປັນຄ່າພື້ນຖານ ຄ່າໂດຍຕົງເນາະ. ເຂັມຕົວນີ້ ຫຼືວ່າລູກສອນຕົວນີ້ ມັນກໍຈະຂີດເສັ້ນຊື່ໄປເລີຍ. ຖ້າກໍລະນີທີ່ບໍ່ແມ່ນຄ່າພື້ນຖານ ຫຼືວ່າບໍ່ແມ່ນຄ່າໂດຍຕົງຂອງມັນ ເຮົາປັບປ່ຽນຕົວເລກໃນນີ້ຈາກ 360 ອົງສາ ເຫຼືອເປັນ 30 ອົງສາ ຈະເຫັນວ່າເຂັມຕົວນີ້ມັນກໍຈະທຳການໝູນຕາມອົງສາທີ່ເຮົາຕ້ອງ ທີ່ເຮົາເພີ່ມຄ່າລົງໄປ ມັນຈະທຳການໝູນ ມັນຈະທຳການໝູນປະມານນີ້. ນີ້ ຖ້າເປັນ 120 ມັນກໍຈະ ເຂັມມັນກໍຈະລົງມາລຸ່ມ. ຈາກນັ້ນເຮົາເອົາ 360 ອົງສາຄົງທີ່ຄືເກົ່າ. ຈາກນັ້ນສະແລັດ ສະແລັດ ຈະເພີ່ມໃສ່ເປັນ 36. ຄຳວ່າ 36 ໃນທີ່ນີ້ໝາຍເຖິງ ເຮົາຕ້ອງການດອກໄມ້ນີ້ເປັນ 36 ກີບ ຫຼືວ່າເຮົາຈະສ້າງວັດຖຸອີ່ຫຍັງຕ່າງໆກໍຢ່າ ທີ່ເຮົາຕ້ອງການມັນຈັກຊິ້ນສ່ວນ ເຮົາກໍໃສ່ລົງໄປ. ຖ້າຕ້ອງການ 100 ສ່ວນກໍ ຕ້ອງການ 100 ຊິ້ນສ່ວນ ເຮົາກໍຂຽນ 100 ລົງໄປ. ຄືກໍລະນີຕົວຢ່າງຮູບພາບນີ້ ມັນເປັນ ຄືຕົວຢ່າງ ສອງ ສີ່ ຫ້າ ຄືຕົວຢ່າງຮູບພາບນີ້ ຫ້າຊິ້ນສ່ວນ ກໍຄື ໜຶ່ງ ສອງ ສາມ ສີ່ ຫ້າ ເຮົາກໍພຽງແຕ່ໃສ່ເລກ 5 ລົງໄປ ມັນກໍຈະທຳການໝູນໃຫ້ແຕ່ຫ້າຊິ້ນສ່ວນ. ແຕ່ວ່າຮູບດອກໄມ້ສາມສີນີ້ ມັນຈະເປັນ 36 ຊິ້ນສ່ວນ ເຮົາກໍໃສ່ 36 ຊິ້ນສ່ວນລົງໄປ. ຈາກນັ້ນພຣີວິວເບິ່ງ ກໍຄືຈະເຫັນຄວາມຫ່າງ ຄວາມເຄື່ອນທີ່ລະຫວ່າງ ນີ້ ປະມານນີ້. ຈາກນັ້ນໃສ່ຄ່າຄືນໄປກ່ອນ 360 ອົງສາ ສະແລັດ 36. ຈາກນັ້ນຄລິກກັອບປີ້ ຈະເຫັນວ່າມັນຈະທຳການກັອບປີ້ອອກມາໃຫ້ຊິ້ນສ່ວນອັນໜຶ່ງ. ຈາກນັ້ນວິທີການຕໍ່ໄປ ກົດຄອນໂທຣ D ເລີຍ ຄອນໂທຣ D ໃນແປ້ນພິມ ກົດໄປລັວໆເລີຍ ຈົນກວ່າມັນຈະຄົບ ຈົນກວ່າມັນຈະຄົບ 36 ຊິ້ນສ່ວນ ຈະເປັນແບບນີ້. ຈາກນັ້ນເຮົາມາລວມກຸ່ມກັນ ປ່ຽນສີ ແລ້ວປ່ຽນໂອພາຊິຕີ້ລົງມາ ເຫຼືອ 50 ເຫຼືອ 80 ເຫຼືອ 90 ຕ້ອງຂໍອະໄພຄືນ ຕ້ອງອັນກຣຸບກ່ອນເນາະ ຕ້ອງອັນກຣຸບກ່ອນ ອັນກຣຸບແລ້ວຈຶ່ງມາລົດໂອພາຊິຕີ້ມັນລົງມາເຫຼືອ 80 ມັນຈະໄດ້ປະມານນີ້ ມັນກໍຈະຄືກັບໝູ່ຄູ່. ຈາກນັ້ນຕ້ອງກົດຄອນໂທຣ G ເລີຍເພື່ອລວມກຸ່ມ. ຖ້າເຮົາບໍ່ລວມກຸ່ມ ເວລາເຮົາຢາກຄລິກຢາກລາກ ມັນກໍຈະໄປເທື່ອລະຊິ້ນສ່ວນ. ຖ້າເຮົາລວມກຸ່ມແລ້ວ ມັນກໍຈະໄປນຳກັນເລີຍ. ອັນນີ້ຄືຮູບພາບຕົວຢ່າງນີ້. ຕໍ່ໄປຖ້າເປັນຮູບພາບນີ້ກໍຈະປະມານແບບວ່ານີ້ ສ້າງວົງກົມຂຶ້ນມາ ກົດປຸ່ມຊິບ ແລ້ວອັລເຕີເນດຄ້າງໄວ້ ສ້າງວົງກົມຂຶ້ນມາ ແລ້ວຈາກນັ້ນໄປເລືອກເຄື່ອງມື ເຄື່ອງມືລາຍ ຂໍອະໄພ ຫາຍໄປໃສແລ້ວເນາະ ແປັບໜຶ່ງ ໄປເລືອກເຄື່ອງມືລາຍ ເຄື່ອງມືເສັ້ນ ຈາກນັ້ນລາກເສັ້ນຜ່ານໃຈກາງມັນເລີຍເນາະ. ຈະຢາກຮູ້ວ່າໃຈກາງມັນຕົງເປະໆ ກໍຄືລາກເຄື່ອງມືທັງໝົດ ມັນຈະເຫັນເປັນມຸມ ເປັນຈຸດວ່າມັນຈະຢູ່ເຄິ່ງກາງ. ຈາກນັ້ນໃຊ້ເຄື່ອງມືພາດຟາຍເດີ ກໍຄືເຄື່ອງມືດີໄວ ຈາກນັ້ນຄລິກຂວາ ຄລິກຂວາເລືອກອັນກຣຸບ. ທີນີ້ມັນຈະມີຄຳວ່າອັນກຣຸບເນາະ ຖ້າຜູ້ໃດບໍ່ທັນກໍກົດວິດີໂອຄ້າງໄວ້ແລ້ວກໍເບິ່ງ. ຈາກນັ້ນລົບຊິ້ນສ່ວນດ້ານລຸ່ມຖິ້ມ ລົບຊິ້ນສ່ວນດ້ານລຸ່ມຖິ້ມ ແລ້ວທຳການໃຊ້ເຄື່ອງມືໂຣເທດຄືເກົ່າ ໃຊ້ເຄື່ອງມືໂຣເທດຄືເກົ່າ ແລ້ວປ່ຽນຈຸດຕົວນີ້ມາຢູ່ເຄິ່ງກາງດ້ານລຸ່ມສຸດ ຈະເຫັນວ່າເປັນຈຸດສີຂຽວໃນນີ້. ຈາກນັ້ນກົດປຸ່ມອັລເຕີເນດຄ້າງໄວ້ ຄລິກໃສ່ຈຸດສີຂຽວ ຈົນກວ່າມັນຈະຂຶ້ນມາແບບນີ້. ພິມ 360 ອົງສາ ສະແລັດ 5 ພຣີວິວເບິ່ງ. ຈາກນັ້ນກົດກັອບປີ້ໄປເລີຍ ຈາກນັ້ນກົດຄອນໂທຣ D ຈົນກວ່າມັນຈະຄົບຫ້າຊິ້ນສ່ວນ ໜຶ່ງ ສອງ ສາມ ສີ່ ຫ້າ. ທີ່ຈິງກົດເພີ່ມໄປອີກກໍໄດ້ ກົດເພີ່ມໄປອີກກໍໄດ້ ແຕ່ວ່າມັນຈະທັບຊິ້ນສ່ວນເກົ່າ ເພາະວ່າເຮົາຕັ້ງຄ່າໃຫ້ມັນ ເພາະວ່າເຮົາຕັ້ງຄ່າໃຫ້ມັນກໍລະນີໃຫ້ເຫຼືອແຕ່ຫ້າຊິ້ນສ່ວນ ໃຫ້ມີແຕ່ຫ້າຊິ້ນສ່ວນ ກໍຄືນີ້ນີ້ເອງເນາະ ມັນກໍຈະຄົບໃຫ້ແຕ່ຫ້າຊິ້ນສ່ວນ ໜຶ່ງ ສອງ ສາມ ສີ່ ຫ້າ. ຈາກນັ້ນມາທຳການລວມກຸ່ມກັນ ຫຼືວ່າລວມເປັນວັດຖຸດຽວກັນ. ອັນນີ້ຄືຮູບພາບຕົວຢ່າງຂອງຕົວນີ້. ສຳລັບຄລິບນີ້ກໍຈົບລົງພຽງເທົ່ານີ້. ຖ້າຫາກວ່າໝູ່ຄູ່ຄົນໃດບໍ່ເຂົ້າໃຈ ຫຼືວ່າຂ້ອງຄາໃຈຕົວໃດ ກໍສາມາດຖາມໄດ້ຕາມທີ່ຂໍ້ມູນທີ່ໄດ້ໃຫ້ໄວ້ໃນທ້າຍຄລິບ ແລະກໍຢ່າລືມກົດຕິດຕາມ ກົດໄລ ກົດແຊ ທັງໃນຢູທູບ ແລະເຟສບຸກ ໃນຕາມທີ່ຂໍ້ມູນໄດ້ໃຫ້ໄວ້ໃນທ້າຍຄລິບຄືກັນເນາະ ເພື່ອເປັນກຳລັງໃຈ ຫຼືວ່າເພື່ອຮັບຊົມໃນຄລິບຕໍ່ໄປ ແລະຢ່າລືມກົດປຸ່ມກະດິ່ງເພື່ອຮັບຊົມໃນຄລິບຕໍ່ໄປ ແລະຈະບໍ່ພາດເທັກນິກໃນການສອນການຮຽນຜ່ານຊ່ອງທາງອອນລາຍ ໂດຍທີ່ບໍ່ຈຳເປັນຈະຕ້ອງໄປນັ່ງຮຽນໃນຫ້ອງຮຽນ ພຽງແຕ່ມີອິນເຕີເນັດແລ້ວ ສາມາດຮຽນຢູ່ທີ່ຫ້ອງສ່ວນໂຕເຮົາໄດ້ເນາະ ສຳລັບຄົນທີ່ມີເວລາໜ້ອຍ. ສຳລັບຄລິບນີ້ຈົບລົງພຽງເທົ່ານີ້. ຂໍຂອບໃຈ.